ເຕັກນິກການເຮັດນາຢອດແຫ້ງດ້ວຍກົນຈັກ. ການປູກເຂົ້ານາຢອດແຫ້ງແມ່ນເຕັກນິກໜຶ່ງທີ່ບໍ່ມີຫຼາຍຂັ້ນຕອນ, ໃຊ້ແຮງງານຄົນໜ້ອຍ, ປະຢັດເວລາ, ຫຼຸດຜ່ອນຕົ້ນທຶນການຜະລິດ, ຢອດເປັນແຖວ, ສະດວກສະບາຍໃນການບົວລະບັດຮັກສາ, ເໝາະສົມກັບພື້ນທີ່ຮາບພຽງ, ສາມາດລະບາຍນ້ຳອອກໄດ້ງ່າຍ. ເຕັກນິກນີ້ສາມາດຊ່ວຍຫຼຸດຜ່ອນຄວາມສ່ຽງຕໍ່ໄພແຫ້ງແລ້ງ, ຝົນນານຕົກ, ຝົນຂາດຊ່ວງ. ເຕັກນິກນີ້ສາມາດເຮັດໄດ້ທັງສອງລະດູການ ຄື ລະດູນາປີ ແມ່ນເລີ່ມເຮັດແຕ່ເດືອນພຶດສະພາຫາຕົ້ນເດືອນມິຖຸນາ. ລະດູນາແຊງແມ່ນເລີ່ມເຮັດແຕ່ກາງເດືອນພະຈິກຫາກາງເດືອນທັນວາ. ການຢອດ ແລະ ການບົວລະບັດຮັກສາ. ໜຶ່ງ, ການກຽມເມັດພັນ. ເມັດພັນເຂົ້າທີ່ຈະນຳມາຢອດຕ້ອງມີຄວາມງອກສູງກວ່າ 80%, ນຳໃຊ້ເມັດພັນ 50 ເຖິງ 60 ກິໂລກຣາມຕໍ່ເຮັກຕາ. ສາມາດນຳໃຊ້ໄດ້ທັງແນວພັນເຂົ້າດໍ ຫຼື ເຂົ້າງັນກໍໄດ້. ສິ່ງສຳຄັນແມ່ນຂຶ້ນກັບສະພາບພື້ນທີ່. ຖ້າແມ່ນເຂດພື້ນທີ່ນາທາມນ້ຳນານແຫ້ງ, ແນະນຳໃຫ້ໃຊ້ແນວພັນເຂົ້າງັນ. ຖ້າເປັນເຂດນາໂນນ, ແນະນຳໃຫ້ໃຊ້ແນວພັນເຂົ້າກາງ ຫຼື ແນວພັນເຂົ້າດໍ. ກ່ອນຢອດ, ຄວນຜັດເມັດພັນເຂົ້າເພື່ອເອົາເມັດລີບອອກ, ແລ້ວນຳໄປຕາກແດດປະມານໜຶ່ງເຖິງສອງແດດ ເພື່ອເປັນການກະຕຸ້ນໃຫ້ເມັດພັນງອກດີ. ຈາກນັ້ນຈຶ່ງນຳເມັດພັນໄປຢອດ. ສອງ, ການກຽມດິນ. ໃສ່ຝຸ່ນຮອງພື້ນ, ໃສ່ຝຸ່ນຄອກ ຫຼື ຝຸ່ນບົ່ມ ກ່ອນກຽມດິນປະມານ 3 ເຖິງ 5 ໂຕນຕໍ່ເຮັກຕາ. ໄຖດິນເລິກປະມານ 15 ເຖິງ 20 ຊັງຕີແມັດ. ຕາກດິນປະມານ 7 ເຖິງ 10 ວັນ ເພື່ອເຮັດໃຫ້ວັດຊະພືດ, ໄຂ່ແມງໄມ້ ແລະ ເຊື້ອພະຍາດບາງຊະນິດທີ່ຢູ່ໃນດິນຕາຍ. ຫຼັງຈາກນັ້ນ, ປັ່ນ ຫຼື ຄາດດິນໃຫ້ລະອຽດແລ້ວຈຶ່ງຢອດ. ສາມ, ການຢອດ. ກ່ອນຢອດ, ຄວນກວດກາຄວາມພ້ອມຂອງເຄື່ອງຢອດ ເພື່ອບໍ່ໃຫ້ເສຍເວລາໃນຕອນໃຊ້ງານຢູ່ພາກສະໜາມ. ການເອົາເມັດພັນເຂົ້າໃສ່ລົງໃນຖັງ, ຄວນກວດກາໃຫ້ລະອຽດວ່າ ໃນຖັງໃສ່ເຂົ້າບໍ່ມີອຸປະກອນ ຫຼື ສິ່ງອື່ນໆຢູ່ໃນຖັງໃສ່ເຂົ້າ. ການຢອດ, ຄວນປັບເຄື່ອງຢອດລົງໃນດິນເລິກປະມານ 4 ເຖິງ 5 ຊັງຕີແມັດ. ຢອດຕາມລວງຍາວຂອງໄຮ່ນາ. ດີແທ້ຕ້ອງຢອດໄປຕາມທິດຕາເວັນຂຶ້ນຫາທິດຕາເວັນຕົກ ເພື່ອໃຫ້ແສງແດດສ່ອງຜ່ານລົງພື້ນດິນໄດ້ທົ່ວເຖິງ. ສີ່, ການໃຫ້ນ້ຳ. ເຂດທີ່ບໍ່ມີຊົນລະປະທານ ຫຼັງຈາກຢອດແລ້ວ ປະໄວ້. ຖ້າຝົນຕົກແມ່ນໃຫ້ຂັງນ້ຳປະໄວ້ໜຶ່ງຄືນ ຫຼື 12 ຊົ່ວໂມງ ແລ້ວລະບາຍນ້ຳອອກໃຫ້ໝົດ. ເຂດທີ່ມີຊົນລະປະທານ ຫຼັງຈາກຢອດແລ້ວ ໃຫ້ເອົານ້ຳເຂົ້າໄຮ່ນາປະໄວ້ໜຶ່ງຄືນ ຫຼື 12 ຊົ່ວໂມງ ແລ້ວລະບາຍນ້ຳອອກໃຫ້ໝົດ. ຫຼັງຈາກເຂົ້າງອກໄດ້ປະມານ 10 ເຖິງ 15 ວັນ ໃຫ້ເລີ່ມອັດນ້ຳໃສ່ໄຮ່ນາໃຫ້ທົ່ວ, ແຕ່ບໍ່ໃຫ້ນ້ຳຖ້ວມຍອດເຂົ້າ. ຫຼັງຈາກນັ້ນ ຮັກສາລະດັບນ້ຳໄວ້ປະມານ 5 ຊັງຕີແມັດ. ຫ້າ, ການກຳຈັດວັດຊະພືດ. ການກຳຈັດວັດຊະພືດແມ່ນມີຫຼາຍວິທີ ເຊັ່ນ ໃຊ້ແຮງງານຄົນຫຼົກ, ໃຊ້ເຄື່ອງພວນດິນຕາມຫວ່າງຕົ້ນເຂົ້າບ່ອນທີ່ຫຍ້າເກີດ, ໃຊ້ຢາເຄມີກຳຈັດຫຍ້າ. ໃນກໍລະນີທີ່ມີຫຍ້າເກີດຂຶ້ນຫຼາຍ, ບໍ່ສາມາດໃຊ້ແຮງງານຄົນຫຼົກໄດ້, ຕ້ອງໄດ້ໃຊ້ຢາຂ້າຫຍ້າ. ການໃຊ້ແມ່ນໃຫ້ສັງເກດເບິ່ງຊະນິດຫຍ້າທີ່ເກີດໃນນາເຂົ້າ ເພື່ອເລືອກຊະນິດຢາໃຫ້ຖືກກັບຫຍ້າທີ່ເກີດ. ສິ່ງສຳຄັນ, ຢາທີ່ໃຊ້ຕ້ອງແມ່ນຢາທີ່ກົມປູກຝັງອະນຸຍາດໃຫ້ນຳໃຊ້, ຫ້າມໃຊ້ຢາເກີນສອງຊະນິດຮ່ວມກັນ ແລະ ຕ້ອງປະຕິບັດຕາມຄຳແນະນຳຢູ່ສະຫຼາກຂ້າງກ່ອງຢາຢ່າງເຂັ້ມງວດ. ຫົກ, ການໃສ່ຝຸ່ນ. ການໃສ່ຝຸ່ນແມ່ນໃສ່ສອງໄລຍະ ຄື ຝຸ່ນວິທະຍາສາດແມ່ນໃສ່ຫຼັງເຂົ້າງອກໄດ້ປະມານ 15 ຫາ 20 ວັນ ແລະ ນາຕ້ອງມີນ້ຳຂັງປະມານ 3 ເຖິງ 5 ຊັງຕີແມັດ. ຄວນໃສ່ຝຸ່ນໃຫ້ແທດເໝາະກັບປະເພດຂອງດິນ. ດິນຊາຍ ແລະ ດິນຕົມ ສ່ວນຫຼາຍແມ່ນຂາດທາດໂປຕາຊຽມ. ແນະນຳໃຫ້ໃສ່ຝຸ່ນວິທະຍາສາດສູດ 15-15-15 ປະມານ 100 ຫາ 150 ກິໂລກຣາມຕໍ່ເຮັກຕາ ເພື່ອຊ່ວຍໃຫ້ເຂົ້າມີການແຕກກໍຫຼາຍຂຶ້ນ. ດິນໜຽວ ສ່ວນຫຼາຍມີທາດໂປຕາຊຽມຢູ່ແລ້ວ, ແນະນຳໃຫ້ໃສ່ຝຸ່ນວິທະຍາສາດສູດ 16-20-0 ປະມານ 100 ຫາ 150 ກິໂລກຣາມຕໍ່ເຮັກຕາ. ສອງ, ໃສ່ເລັ່ງ. ຄັ້ງທີໜຶ່ງ ໃສ່ຫຼັງຈາກເຂົ້າມີອາຍຸໄດ້ 40 ເຖິງ 45 ວັນ, ໃສ່ຝຸ່ນວິທະຍາສາດສູດ 46-0-0 ເປັນຝຸ່ນເລັ່ງປະມານ 40 ເຖິງ 60 ກິໂລກຣາມຕໍ່ເຮັກຕາ ເພື່ອຊ່ວຍໃຫ້ເຂົ້າຈະເລີນເຕີບໂຕໄດ້ດີ. ຄັ້ງທີສອງ ໃສ່ຫຼັງຈາກເຂົ້າມີອາຍຸໄດ້ 60 ເຖິງ 65 ວັນ, ໃຫ້ໃສ່ຝຸ່ນວິທະຍາສາດສູດ 4600 ເປັນຝຸ່ນເລັ່ງ ປະມານ 30 ເຖິງ 50 ກິໂລກຣາມຕໍ່ເຮັກຕາ. ຖ້າແມ່ນເຂົ້າພັນພື້ນເມືອງທີ່ມີອາຍຸຍາວ 150 ວັນຂຶ້ນໄປ, ຄວນໃສ່ຝຸ່ນເລັ່ງຄັ້ງທີສອງ ກ່ອນເຂົ້າຖືພາມານ ເພື່ອຊ່ວຍໃຫ້ເຂົ້າຮວງໃຫຍ່ ແລະ ເມັດຫຼາຍ.